ສາທຸເອົາບຸນນຳກັນເດີ້ ຕັກບາດຢູ່ມູນນິທິແສງທິບເນາະ. ໂດຍການຕັກບາດຕັ້ງກອງອັດຖະນີ້ແມ່ນເຮັດບຸນໄປໃຫ້ປູ່ຜາຂາວ, ປູ່ຈັນບົວພາ, ປູ່ສີໂຄດຕະບອງ, ປູ່ເຈົ້າຟ້າງຸ່ມ, ປູ່ເຈົ້າອະນຸວົງ, ປູ່ເວດສຸວັນ, ປູ່ສີສັດຕະນາກນາຄະລາດ, ພະແມ່ນາງທໍລະນີ ແລະ ພະແມ່ຄົງຄາເນາະ. ທີ່ວ່າເພິ່ນເຮັດນີ້ແມ່ນເພິ່ນເຮັດໃຫ້ບັນພະບຸລຸດຂອງເຮົາ ທີ່ເພິ່ນໄດ້ເສຍຊີວິດໄປຫຼາຍສິບຫຼາຍຮ້ອຍປີເນາະ, ເພິ່ນກໍເລີຍວ່າໄດ້ອຸທິດເຮັດບຸນໄປໃຫ້ພະບັນພະບຸລຸດເຮົາ. ສ່ວນຄົນທີ່ມາກໍມີມາກໜ້າຫຼາຍຕາເນາະ, ແມ່ນລູກສິດລູກຫາຂອງສະຖານມູນນິທິແສງທິບນີ້ແຫຼະ. ໂດຍສະຖານທີ່ແຫ່ງນີ້ ມາຕ້ອງນຸ່ງເຄື່ອງໃຫ້ເປັນລະບຽບຮຽບຮ້ອຍເນາະ, ນຸ່ງເສື້ອຂາວ, ສິ້ນຂາວ, ໃສ່ລອງເທົ້າ ແລ້ວກະມີຜ້າບ່ຽງເນາະ. ທຸກຄົນກະຕ້ອງປະຕິບັດຕາມທີ່ວ່າເຄີຍເຮັດມາເນາະ. ຜູ້ໃດເຄີຍມາມູນນິທິແຫ່ງນີ້ກະຊິຮູ້ດີວ່າເຮັດແນວໃດຈັ່ງເຂົ້າມາແລ້ວໃຫ້ມັນຖືກກັບວິທີທາງທີ່ເຄີຍປະຕິບັດຫຼາຍປີຜ່ານມາເນາະ. ຄົນເຮົານີ້ກະບາງເທື່ອກະບໍ່ໄດ້ເຂົ້າມາສຶກສາກະຊິບໍ່ຮູ້ເນາະ. ສະນັ້ນເຮົາກະມາສຶກສາລອງເບິ່ງວ່າມານີ້ເຮັດອີ່ຫຍັງແດ່ ມີຫຍັງແດ່ ເຮົາກະມາສຶກສາລອງເບິ່ງເນາະ. ອັນນີ້ບໍ່ຮູ້ກະບໍ່ວ່າກັນ, ຜູ້ເຄີຍມາແລ້ວກະຊິມີຄວາມເຫຼື້ອມໃສໃນການມາເຮັດບຸນຢູ່ສະຖານມູນນິທິແຫ່ງນີ້ເນາະ. ທຸກຄົນມາແມ່ນສັດທາດ້ວຍຄວາມເຕັມໃຈ ແລະກະປະຕິບັດກັນມາຫຼາຍປີ ກະເລີຍໄດ້ມາຈຸດນີ້ຮ່ວມກັນເນາະ. ມື້ນີ້ຄົນກະຊິມາຫຼາຍ ມາແຕ່ໃຕ້ແຕ່ເໜືອ ມາແຕ່ໃສກະຊິມີໝົດເນາະ. ຮອດມື້ຮອດຍາມເພິ່ນກະຊິເອົາບັດເລົ່າບຸນໃຫ້ ແລ້ວກະຊິພາກັນມາ. ເລື່ອງອາຫານການກິນກະຊິແມ່ນປັດໄຈຂອງແຕ່ລະບຸກຄົນມາຮ່ວມບຸນຮ່ວມທານນຳກັນເນາະ, ກະຊິມີອາຫານຫຼາກຫຼາຍ ແລະ ສ່ວນໜຶ່ງກະເປັນການທີ່ວ່າທາງມູນນິທິແສງທິບເຮັດເອງແດ່ເນາະ. ໂດຍເພິ່ນກະຊິມີແມ່ຄົວຢູ່ນີ້, ການຄົວກິນແຕ່ງກິນກະຊິມີຫຼາຍຄົນທີ່ຮັບຜິດຊອບ, ສ່ວນໜຶ່ງກະຊິຮັບຜິດຊອບພາຂວັນທີ່ເຮັດໃຫ້ພະບັນພະບຸລຸດເນາະ, ຄືພາຂວັນຂອງພະສີອານ, ພາຂວັນຂອງພະໂຄດົມ, ພາຂວັນຂອງພໍ່ເມສຸສະມະ, ພາຂວັນຂອງເທບເຈົ້າຜາຂາວ, ພາຂວັນຂອງປູ່ສິລິວັດທະນາ ແລະ ໝາກເບັງພະຍານາກເນາະ. ເພິ່ນຊິເຮັດພາຂວັນເຫຼົ່ານີ້ເພື່ອຜູກຄໍຕໍ່ແຂນໃຫ້ພະບັນພະບຸລຸດທີ່ເຮົາໄດ້ນັບຖືມາຫັ້ນ ໃຫ້ເພິ່ນໄດ້ຮັບບຸນຮັບກຸສົນເນາະ. ສ່ວນເຄື່ອງເສັ້ນໄຫວ້ ຫຼືວ່າເຄື່ອງທີ່ວ່າເປັນໝາກໄມ້ນີ້ ເຮົາກະເອົາໄປປ່ຽນຢູ່ກອງເນາະ, ກອງອັດຖະແຕ່ລະກອງ ແຕ່ລະມື້ກະຊິໄດ້ປ່ຽນໝາກໄມ້ເຂົ້າອອກແຕ່ລະມື້ເນາະ. ອັນນີ້ກະແມ່ນປັດໄຈຂອງລູກສິດລູກຫາສະມາຊິກສະຖານມູນນິທິແຫ່ງນີ້ ພ້ອມກັນເອົາມາເພື່ອມາຊ່ວຍເຮັດບຸນເຮັດກຸສົນນຳກັນເນາະ. ແລ້ວກະເຮືອນຄົວກະຊິໄດ້ແຕ່ງກິນເອງເນາະ, ໂດຍເພິ່ນຊິຈັດເປັນລະບຽບຮຽບຮ້ອຍທຸກຢ່າງທີ່ຢູ່ໃນນີ້ຊິສະອາດສະອ້າງເນາະ. ເບິ່ງແມ່ຄົວກະຊິເຮັດດ້ວຍຄວາມ ປຶ້ມປີຕິ ແລະ ມີຄວາມຍິນດີໃນທີ່ວ່າໄດ້ມາເຮັດກິນເຮັດທານຢູ່ບ່ອນນີ້ເນາະ. ທຸກຄົນກະຕັ້ງໃຈເຮັດ ເພື່ອໃຫ້ໄດ້ບຸນໄດ້ກຸສົນເບິດທຸກຜູ້ທຸກຄົນ. ເບິ່ງແລ້ວກະເປັນຕາສະອອນທີ່ວ່າ ທຸກຄົນມີໃຈທີ່ໃສ່ສັດທາເຫຼື້ອມໃສໃນການໃຫ້ກິນໃຫ້ທານ ດ້ວຍຄວາມບໍລິສຸດໃຈເນາະ ໃຫ້ທານແກ່ພະສົງອົງຄະເຈົ້າ ແລະ ສະມາຊິກທີ່ມາຮ່ວມງານເນາະ. ໃນນີ້ກະມີການຈັດຕັ້ງ ຄື ທ່ານເຈົ້າຄຳພຸດເປັນປະທານ, ສ່ວນພັນລະຍາເພິ່ນ ອາຈານຄຳພົງ ກະຊິເປັນຮອງປະທານ ລະກະຊິມີສະມາຊິກແສງທິບເນາະ ຫຼາຍໆຄົນມີການຈັດຕັ້ງຢ່າງດີໃນການທີ່ເຂົ້າມາຢູ່ໃນສະຖານມູນລະນິທິແຫ່ງນີ້. ເພິ່ນຊິຈັດເປັນລະບຽບຮຽບຮ້ອຍ ຮູ້ໜ້າທີ່ຂອງໃຜຂອງລາວເນາະ ເຮັດແບບໃດແບບໃດກະໜ້າທີ່ຜູ້ໃດເຮັດຫຍັງກະຊິເຮັດຕາມໜ້າທີ່ຂອງຜູ້ນັ້ນເນາະ. ໂດຍອັນນີ້ແມ່ແກ້ວກະເຄີຍເຂົ້າມາແຕ່ດົນແລ້ວເນາະ ກະເລີຍຮູ້ເປັນບາງສ່ວນ, ສ່ວນທີ່ບໍ່ຮູ້ກະ ຜູ້ໃດຢາກຮູ້ກະເຂົ້າໄປສຶກສາຢູ່ມູນລະນິທິແສງທິບໂຊກຄຳນີ້ໄດ້ເດີ. ເຂົ້າໄປປະຕິບັດຮຽນຮູ້ນຳເພິ່ນເນາະ, ໄປນັ່ງສະມາທິກຳມະຖານ ເພື່ອໃຫ້ຈິດໃຈເຮົາສະຫງົບ ມີຄວາມສຸກ ແລ້ວກະຜ່ອນຄາຍ. ໂດຍແມ່ແກ້ວກະເຄີຍໄປນັ່ງເບິ່ງໜ້າຕາຄົນທີ່ວ່າມານັ່ງສະມາທິຢູ່ໃນນີ້ ຜູ້ໃດກະໜ້າຕາສົດຊື່ນສົດໃສເນາະ, ຜິວພັນດີເບິດສູ່ຜູ້ສູ່ຄົນ. ໂດຍຮອດເວລາແລ້ວ ເພິ່ນກະຊິໄດ້ມັດຂໍ້ຕໍ່ແຂນໃຫ້ບັນພະບຸລຸດ ແລະ ໄດ້ເອົາປັດໄຈໃສ່ຜ້າຂວັນໃຫ້ບັນພະບຸລຸດເນາະ ເພື່ອເປັນການນັບຖື ແລະ ເປັນການທີ່ວ່າເຄົາລົບເພິ່ນເນາະ. ໃນນັ້ນກະຊິມີໝໍພອນປະຈຳສະຖານທີ່ມູນລະນິທິແສງທິບແຫ່ງນີ້ເນາະ. ທຸກປີເພິ່ນກະຊິມາເປັນໝໍພອນປະຈຳຢູ່ມູນລະນິທິນີ້ເນາະ. ຕຽມຕົວເດີ ບັດນີ້ເດີ. ສາທຸ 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 ນະໂມ ຕາຍ ບໍ່ໄດ້ລະຮີດໝອງ ບໍ່ໄດ້ລະຂອງພະເຈົ້າ ຮີດ 12 ຄອງ 14 ຮີດນີ້ຄອງກຽງ ລູກຫຼານບໍ່ໄດ້ຖິ້ມໄດ້ປະ ບໍ່ໄດ້ລະໄດ້ເວັ້ນ. ບັດນີ້ລູກຫຼານກໍເລີ່ມຮຽນຮູ້ໃໝ່ ລູກຫຼານໄປບໍ່ສ້າງຫຍ້າບໍ່ງາມ ກໍຂໍໂທດຂໍອະໄພ ຂໍອະໂຫສິກຳ ໃຫ້ລູກໃຫ້ຫຼານຜູ້ເກີດໃໝ່ໃຫຍ່ລຸນ ໄປບໍ່ສ້າງຫຍ້າບໍ່ງາມ ກໍຂໍນິມົນຄຸນພໍ່ ຄຸນຄູບາອາຈານ ຄຸນສິນຄຸນທຳສະເດັດມາ ເບິ່ງແຍງຮັກສົງຮັກສາລູກຫຼານ ບາງຄັ້ງບາງຄາວກໍຜິດ ຂ້າບູຊາ ສາທຸ ສາທຸ ທຳມະປູຂ້າບູຊາ ສາທຸ ສັງຄະປູຂ້າບູຊາ ອິມັງ ພະຫຸ ປຸບພັງ ອະຫັງ ສິເນ ທິຕະວາ ຕິໂຍ ກັບປະໂກ ອະພິຮູໂປ ມະຫາປັນໂຍ ທາເຣນໂຕ ປິຕະກາຕະຍັງ ນິບພານັງ ປະລະມັງ ສຸຂັງ ອະທັງ ມະຍັງ ບຸເພ. ໂດຍຫຼັງຈາກໝໍພອນເພິ່ນພອນເສັດແລ້ວ ກະເປັນຝ່າຍຂອງສະມາຊິກມູນລະນິທິແສງທິບເນາະ ທີ່ມັດຂໍ້ຕໍ່ແຂນໃຫ້ກັນ. ສ່ວນອາຈານຄຳພຸດເພິ່ນກະດີໃຈ ລູກສິດລູກຫາ ກຸ່ມສະມາຊິກມູນລະນິທິແສງທິບໄດ້ມາຫຼາຍ ເພິ່ນກະຍິ້ມຫົວເນາະ. ກະດີໃຈນຳເພິ່ນທີ່ວ່າຫຼາຍຄົນກະຕັ້ງໃຈມາເນາະ ມັດຂໍ້ຕໍ່ແຂນໃຫ້ປະທານມູນລະນິທິ ແລ້ວກະມາມັດໃຫ້ພັນລະຍາເພິ່ນ. ຫຼັງຈາກນັ້ນກະຊິມັດໃຫ້ສະມາຊິກແຕ່ລະຄົນ ກະຊິມັດໃຫ້ກັນເນາະ. ສ່ວນແມ່ແກ້ວກະມີ FC ຫຼາຍໆຄົນ ມາມັດແຂນໃຫ້ແມ່ແກ້ວເນາະ. ແມ່ແກ້ວກະຂໍຂອບອົກຂອບໃຈຫຼາຍໆເດີ ທີ່ຕິດຕາມແມ່ແກ້ວ ແລະກະທັກທ້ວງແມ່ແກ້ວມາຮອດນີ້. ແມ່ແກ້ວກະຂໍຈົບຄລິບແຕ່ພຽງເທົ່ານີ້. ຂໍຕີຄ້ອງຮ້ອງປ່າວໃຫ້ທຸກຄົນໄດ້ບຸນໄດ້ກຸສົນນຳກັນເບິດທຸກຜູ້ທຸກຄົນເດີ. ສາທຸ.